ສະບາຍດີເໝິດສູ່ຄູ່ສູ່ຄົນເນາະ ເຂົ້າສູ່ຊ່ອງນ້ອງເອື້ອຍ. ສຳລັບຕອນເຊົ້າມື້ນີ້ຂ້ອຍກໍຂຶ້ນໄຮ່ເນາະ ເຮົາຊິຂຶ້ນໄຮ່ໄກ່ຕີນພູເນາະ. ແຕ່ຕອນນີ້ນີ້ເຮົານັ່ງຢູ່ຖຽງໄຮ່ທີ່ເຮົາກ່ຽວເຂົ້າແລ້ວເນາະ ໄຮ່ທີ່ໃກ້ບ້ານ ເພາະວ່າເຮົາຈະເອົາເຄື່ອງອຸປະກອນທີ່ເຮົາຈະໃຊ້ຍາມເກັບກ່ຽວເຂົ້າໄຮ່ນີ້ ເຮົາຕ້ອງເອົາໄປໄຮ່ໃໝ່ອີກ ເພາະວ່າຢູ່ນີ້ນີ້ເຮົາກ່ຽວແລ້ວ ແລະເຮົາໄປກໍໄປຄົນດຽວນະ ສ່ວນບ່າວຫຍັບກັບນ້ອງຍູມນີ້ໄປຕັດໄມ້. ຂ້ອຍນີ້ຊິຖືເຄື່ອງຈາກນີ້ເອົາໄປ ແລະໂອເຄທຸກຄົນ ມີແຕ່ຕິດຕາມເບິ່ງນຳເຮົາແບບຍາວໆເລີຍ. ສ່ວນອັນນີ້ແມ່ນເຫຼັກກ່ຽວເຂົ້າ ເອົາໂຕນີ້ຍັດໃສ່ກະພາ. ອັນນີ້ແມ່ນຄຸ ຜ້າບັດ ຜ້າບັດກໍຕ້ອງໄດ້ເອົາໄປ ກະດົງ ຄຸນີ້ເຮົາມັດໃສ່ກະພາເນາະ ສ່ວນກະດົງນີ້ເຮົາຖືເອົາ ເຫຼັກແຫວກນີ້ຍັດໃສ່ກະພາຄືກັນ. ຜ້າຢາງ ສ່ວນຜ້າບັດນີ້ເຮົາປະໄວ້ກ່ອນ ມື້ອື່ນຕອນເຊົ້າຈຶ່ງຖືເອົາໄປ ເພາະວ່າມື້ອື່ນນີ້ເຮົາຊິໄປກ່ຽວເຂົ້າໄຮ່ຢູ່ໃກ້ຕີນພູນະ. ມື້ນີ້ນີ້ເຮົາພັກ ພັກແລ້ວໄປເອົາເຄື່ອງແຕ່ນີ້ໄປໄວ້ຢູ່ໄຮ່ໃໝ່. ຮ້ອນແຮງພີ່ນ້ອງເອີຍ. ເຮົາຊິເອົາອອກເຄື່ອງຈາກກະພາ. ນີ້ແຫຼະເຄື່ອງທີ່ເຮົາຖືມາ ເຫຼືອແຕ່ຜ້າບັດຍັງບໍ່ທັນເອົາໄປນະ. ເຮົານັ່ງພັກຜ່ອນຢູ່ຖຽງກ່ອນ ຫາຍເມື່ອຍຈຶ່ງຄ່ອຍອອກໄປຕັດຟືນ. ເຂົ້າຂອງເຮົາມັນລີບຫຼາຍ ແນວພັນໂຕນີ້ນະ ນີ້ເຫັນບໍ່ ໂຕສີຂາວນີ້ ມັນລີບໝົດ. ມັນສຸກແຮງແລ້ວ ເຂົ້າຂອງເຮົາ. ບ່ອນນີ້ນີ້ຕົ້ນກໍບໍ່ງາມ. ສ່ວນໂຕຍັງຂຽວນີ້ແນວພັນເຂົ້າເຈົ້າ ແນວພັນເຂົ້າເຈົ້ານີ້ຍັງບໍ່ທັນສຸກ. ອ້າວ ຝົນຕົກອີກແລ້ວ ຝົນຮຳ. ສ່ວນຟືນນີ້ເຮົາຕັດແລ້ວ ເຮົາຈະຍັດໃສ່ກະພາ. ຕອນນີ້ເຮົາຍັດຟືນກະແລ້ວ ມີແຕ່ເຮົາຊິຍ່າງເມືອ. ກ່ອນທີ່ເຮົາຈະກັບບ້ານ ເຮົາຕ້ອງເອົານ້ຳທານີ້ໄປສະຢູ່ກາງໄຮ່ເນາະ ເພາະວ່າມື້ອື່ນນີ້ເຮົາຊິກ່ຽວເຂົ້າຢູ່ໄຮ່ນີ້ເນາະ ເຮົາກໍຕ້ອງສະນ້ຳທາກ່ອນ ເພາະວ່າມື້ນີ້ນີ້ເຮົາພັກ ຜູ້ໃຫຍ່ເຂົາບອກແນວນັ້ນ ເຮົາກໍເຮັດແບບນັ້ນ. ເຮົາຈັບນ້ຳໃນເບື້ອງຊ້າຍ ຈະແວະໃສ່ຕະເວືອດໂດກາເບກາບິງເນາະ ກໍເປີດ ກໍຕາ ກໍເປີດ ທີ່ດັງງາ ຕາງາ ຕາຢາ. ເຮົາຊິຂຸດນານຜັກຂອງເຮົາເນາະ ເພາະວ່າຜັກນີ້ເຮົາລົກໝົດແລ້ວເນາະ ທີ່ເຮົາເບ້ຍໃໝ່ນີ້ ມັນໃຫຍ່ແລ້ວ ແລະເຮົາຊິຂຸດແລ້ວນີ້ ເອົາແນວມາປູກເລີຍ. ບໍ່ໃຫ້ດິນມັນແໜ້ນ. ເຮົາຕ້ອງໄດ້ໃສ່ເສື້ອກັນຝົນ ເພາະວ່າຝົນຕົກ. ເຮົາຂຸດແລ້ວນີ້ ເຮົາຊິໄປລົກແນວຂອງມັນ ແລ້ວເອົາມາປູກເລີຍ. ແນວຜັກທີ່ເຮົາຫວ່ານໃສ່ກະຫຼາຍເນາະ ແຕ່ບໍ່ມີບ່ອນຊິປູກ ເພາະວ່າເຮົາຍັງບໍ່ທັນຂຸດ. ເຮົາລົກນີ້ ເຮົາຕ້ອງເລືອກເອົາເນາະ ຕົ້ນໃຫຍ່ໆ ເຮົາຈຶ່ງລົກ. ຢ້ານວ່າເຮົາລົກຕົ້ນນ້ອຍ ຢ້ານເວລາເຮົາປູກນີ້ມັນຈະຕາຍ. ສ່ຳນີ້ນີ້ເຮົາເອົາໄປປູກນີ້ບໍ່ຕາຍງ່າຍເດີ້. ສ່ວນໂຕນີ້ນີ້ເຮົາລົກເອົາໄປກິນ ເພາະວ່າມັນຫຼາຍ. ເຮົາຈົ່ງແບບຫ່າງໆ ເພື່ອສະບາຍ ເຮົາຈີມ ແລະ ໃສ່ຝຸ່ນ ທີ່ເຮົາເອົາມາປູກແມ່ນນີ້. ສ່ວນໂຕນີ້ເຮົາຈະຍັດໃສ່ຄຸ. ເຮົາຈະລົກເອົາຜັກໂຕໃຫຍ່ແລ້ວ. ເຮົາປູກຜັກກະສຳເລັດເນາະ ສ່ວນເບື້ອງນັ້ນກະເຮົາໄດ້ປູກ ແຕ່ວ່າເຮົາລົກ ເຮົາລົກ ເຮົາຕ້ອງປູກແທນ. ຕໍ່ໄປນີ້ຊິເອົາຜັກຂອງເຮົາມາລ້າງເລີຍ. ເຮົາຈະລ້າງຜັກໂຕນ້ອຍກ່ອນ. ຜັກທີ່ເຮົາເກັບໄດ້ກະເບິດສ່ຳນີ້ນະ. ສ່ວນອັນນີ້ນີ້ຜັກກາດ ໝາກບວບສາມໜ່ວຍ ຢູ່ນີ້ນີ້ຜັກຫອມ. ຊີ້ນໜູທີ່ຍ່າເພິ່ນຊອຍໄວ້ກະໄດ້ແຕ່ສ່ຳນີ້ແຫຼະ. ເອີຍ ເຂົາໃສ່ ເຂົາໃສ່ກິນເນາະ. ຖ້ວຍນ້ອຍ. ເວວຖ່າຍມາເລີຍ. ຕອນນີ້ເຮົາຈັດພາເຂົ້າຄາບແລງກະສຳເລັດຮຽບຮ້ອຍ. ເຮົາທຸກຄົນກະໄດ້ມານັ່ງຮ່ວມພາ ຄົບໜ້າຄົບຕາ ຈຸນ້ອງໆກະມາແຕ່ເຮັດວຽກ. ເອົາ ມາ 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 ມາກິນເຂົ້າແລງນຳກັນ. ມາ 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 ພີ່ນ້ອງ ມາກິນເຂົ້າແລງນຳກັນ. ກ້ອຍໜູ ແລ້ວແກງຜັກ. ສີ່ມາກິນເຂົ້າ. ຍັງໄງ ເຈົ້າໄປສວນ. ແກງຜັກຂາວ. ເອື້ອຍມາໃສ່ ໂອ້ຍ ກໍລາບມັນກໍຫຼອກ. ນ້ຳສົດໃສ່ອັນນັ້ນເຮົາ.